ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ກຽມເຄື່ອງ ກຽມຊິໄປເກົາຫຼີ. ຕໍ່ໄປນີ້ກໍຄືຊິແມ່ນເຫັນແຕ່ຄລິບຢູ່ເກົາຫຼີເນາະ. ເຮົາກໍຊິໃຫ້ພີ່ນ້ອງມາເບິ່ງ ຕອນນີ້ກໍເຫາະກະເປົາເຫາະເຄື່ອງ ຕອນນີ້ຍັງຢູ່ບ້ານຢູ່ເຮືອນຢູ່. ຂອງປ່າມາເຮັດພຸ້ນ ຢາແກ້ເອັກ ແກ້ປວດ ແກ້ ມາຮອດເຊົ້າເນາະ. ຫວັງວ່າການເຮັດວຽກຢູ່ບ້ານເຮົາກໍເມື່ອຍແລ້ວ. 5 ໂລປາຍ ແຕ່ບ້ານເຮົາໄປຫາວຽງຈັນ ກໍໃຊ້ເວລາປະມານ 3-4 ຊົ່ວໂມງຢູ່ເດ້. ໂອ້ຍ ຕອນນີ້ແມ່ນກຳລັງລໍລົດ ເປີດໝົດແລ້ວ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ມື້ນີ້ເປັນວັນທີ 27 ກຽມເຄື່ອງແລ້ວພີ່ນ້ອງ ກຽມເຄື່ອງ ກຽມຊິໄປເກົາຫຼີ. ຕໍ່ໄປນີ້ກໍຄືຊິແມ່ນເຫັນແຕ່ຄລິບຢູ່ເກົາຫຼີເນາະ. ເຮົາກໍຊິໃຫ້ພີ່ນ້ອງມາເບິ່ງ ຕອນນີ້ກໍເຫາະກະເປົາເຫາະເຄື່ອງ ຕອນນີ້ຍັງຢູ່ບ້ານຢູ່ເຮືອນຢູ່. ຈັກໜ່ອຍລົດເຂົາເຈົ້າຊິມາຮັບ ກໍເລີຍວ່າແອບມາອັດຄລິບໜ້ອຍໜຶ່ງ. ອັນນີ້ແມ່ນເປ້ ອັນນີ້ແມ່ນເປ້ເຄື່ອງນຸ່ງ. ຫ້ອງໃດກໍເຕັມເນາະ. ກຽມລະ ກຽມພ້ອມລະພຸ້ນນະ ເຕັມເລີຍ. ເຄື່ອງນຸ່ງ ເຄື່ອງນຸ່ງແມ່ນອາຊາເຟນີ້ເລີຍ ຂາດບໍ່ໄດ້. ມື້ວານນີ້ຂ້ອຍໄປສວນ ປິດເອົາໝາກມ່ວງໜ່ວຍໜຶ່ງ ຂີ່ລົດໄປຢາກກິນສົ້ມກໍຕ້ອງໄດ້ກິນ. ຫຼັງຈາກນັ້ນເຮົາກໍຊິມາຊັ່ງນ້ຳໜັກ ເພາະວ່າກະເປົາເຄື່ອງໂຕນີ້ນີ້ບໍ່ໃຫ້ກາຍ 20 ໂລ. ເຄື່ອງໃຊ້ ເກີບ ໝວກ ເສັ້ນເຂົ້າປຸ້ນເນາະ ຂ່າແຫ້ງ ໂອ້ ຫຼາຍຢ່າງ. ຂອງປ່າມາເຮັດພຸ້ນ ຢາແກ້ເອັກ ແກ້ປວດ ແກ້ເຈັບ ໝວກ ກຽມພ້ອມ. ຂາດບໍ່ໄດ້ກໍແມ່ນເອກະສານ ເອກະສານນີ້ຕ້ອງໄດ້ກຽມພ້ອມ ຄັນບໍ່ກຽມພ້ອມນີ້ບໍ່ໄດ້ໄປເລີຍແຫຼະ. ນອນຢູ່ກ່ອນເດີ. ເກີບເນາະ ເກີບກຽມໃສ່ໄປ ຊັ່ງນ້ຳໜັກກ່ອນ ເປັນຈັກໂລ. ອັນນີ້ຈະວ່າບໍ່ໃຫ້ເກີນ 20 ກິໂລເດີ. ເອົາມາຊັ່ງເບິ່ງໄດ້ຈັກໂລ. 15 ໂລປາຍ ມາຮອດ 20 ເນາະ. ຫວັງວ່າການໄປເກົາຫຼີຄັ້ງນີ້ ຊິໄດ້ເຈີນາຍຈ້າງທີ່ດີ ແລ້ວກໍເພື່ອນຮ່ວມງານທີ່ດີ. ເຮັດວຽກຢູ່ບ້ານເຮົາກໍເມື່ອຍແລ້ວ. ອັນນີ້ຈັກໂລ? 5 ໂລປາຍ. ອັນກະເປົາເດີນທາງໂຕນີ້ແມ່ນບໍ່ ກາຍ 7 ກິໂລເນາະ. ຄົບຊຸດເລີຍ. ລືມບໍ່ໄດ້ກໍແມ່ນເອກະສານ. ສັ່ງເຄື່ອງສັ່ງຂອງແລ້ວລຽບຮ້ອຍແລ້ວພີ່ນ້ອງ. ຕໍ່ໄປນີ້ ຄລິບນີ້ໜ້າຈະເປັນການເດີນທາງເນາະ. ການເດີນທາງແຕ່ບ້ານເຮົາໄປຫາວຽງຈັນ ກໍໃຊ້ເວລາປະມານ 3-4 ຊົ່ວໂມງຢູ່ເດ້. ເພາະວ່າເຮົາຈະໄດ້ໄປນອນຫັ້ນຄືນໜຶ່ງ ແລ້ວຕື່ນເຊົ້າມາຈະໄດ້ຝຶກອົບຮົມ ຝຶກອົບຮົມຢູ່ທີ່ບ້ານໂຊກນ້ອຍ. ຫຼັງຈາກນັ້ນວັນທີ 29 ຂຶ້ນຍົນ. ບໍ່ເຄີຍໄດ້ຂຶ້ນຍົນຈັກເທື່ອ ແລ້ວກໍບໍ່ເຄີຍໄດ້ໄປສະໜາມບິນ. ຄັ້ງແລກເດ້ ຄັ້ງແລກໃນຊີວິດ. ຂໍກຳລັງໃຈເດີ ພີ່ນ້ອງ FC ເບິດສູ່ສູ່ຄົນເນາະ. ການໄປເກົາຫຼີຄັ້ງນີ້ໜ້າຈະມີໄດ້ປະສົບການຫຼາຍຢ່າງກັບຄືນມາບ້ານເຮົາເນາະ. ການເຮັດວຽກ ການຢູ່ຮ່ວມໝູ່. ໂອ້ຍ ຕອນນີ້ແມ່ນກຳລັງລໍລົດ ລໍລົດມາຮັບເນາະ. ງຽບເຫງົາເຫຼືອເກີນ ບັນຍາກາດກໍງຽບເຫງົາເຫຼືອເກີນພີ່ນ້ອງ. ບ້ານກໍມີຈ່ອຍໆ ຜູ້ໃດກໍແມ່ນເລີ່ມຊິເຮັດນາໄປພຸ້ນ ກາເບິດແລ້ວ ຢູ່ໄຮ່ຢູ່ນາເບິດແລ້ວ ເຮັດສວນກໍເມື່ອຍແລ້ວ ໂອ້ຍ ຫຼາຍປີແລ້ວ ບໍ່ມີເງິນໃຊ້ ຊື້ໃໝ່ໆ ເກີບນີ້ກໍໄດ້. ແລ່ນຫັ້ນແລ່ນນີ້ ແລ່ນເອກະສານນີ້ ຜູ້ໜຶ່ງກໍສຳລັບຕົວເອງກໍຊິປະມານເບິດປະມານທັງຊື້ເຄື່ອງຊື້ຂອງເນາະ ແລ່ນພາສປອດມາຫຍັງ ບັດປະຈຳຕົວ ທຸກຢ່າງ ຢູ່ທີ່ໄລ່ສະເລ່ຍເປັນເງິນບາດກໍລວມໆ ຄ່າລົດຄ່າເຮືອ ໄປກວດສຸຂະພາບເຮັດຫຍັງກໍທຸກຢ່າງນີ້ກໍປະມານແສນປາຍ ບໍ່ແມ່ນຂອງທຳມະດາເດ້ພີ່ນ້ອງເອີຍ ກ່ອນຊິໄດ້ໄປນະ ລົ້ມລຸກຄຸກຄານແທ້ໆ. ບັດນີ້ບໍ່ແມ່ນສາວເກີບໄປໄຮ່ໄປນາລະ ມື້ນີ້ສາວເກີບໄປເກົາຫຼີເດີ. ອັນຄລິບນີ້ກໍແມ່ນຄລິບກຽມເຄື່ອງກຽມຂອງເນາະ ກ່ອນທີ່ໄດ້ອອກຈາກບ້ານກໍຊິປະມານນີ້ ແລ້ວກໍຕໍ່ໄປກໍຊິອັບເດດໃຫ້ພີ່ນ້ອງເນາະ ອັດຄລິບໃຫ້ເບິ່ງຕອນທີ່ວ່າໄປສະໜາມບິນບໍ ໄປຫັ້ນໄປນີ້ຊີ້ນະ ມັນຊິເປັນແນວໃດຫັ້ນນະ ເພາະວ່າເຮົາກໍເປັນຄົນບ້ານນອກເນາະ ກ່ອນຊິເຂົ້າໃນເມືອງນີ້ມັນກໍມາລຸງຍຸງຍາງຫັ້ນແຫຼະ ຫຼາຍເທື່ອຫຼາຍອັນ ຫຼາຍຢ່າງຫຼາຍແນວ. ເອີຍ ເກັບມ້ຽນ. ນີ້ສ່ຳນີ້ບໍ່ ເຄື່ອງນີ້ຄືຊິບໍ່ລືມຫຍັງລະ ລືມກໍຊິກັບຄືນມາເອົາບໍ່ໄດ້ລະເດີ ບັດນີ້ນະ ໄປບັດນີ້ນະ. ມັນຄືຊິບບໍ່ໄດ້ວະ ຊິບບໍ່ໄດ້ລະບໍ່? ເອກະສານ ເອກະສານຄົບຊຸດແລ້ວ. ເວລານີ້ກໍຈະມີໃບຕາດິນ ໃບຢັ້ງຢືນທີ່ຢູ່ ໃບຄ້ຳປະກັນ ສັນຍາຜູກຂາດ ໂອ້ ຫຼາຍຢ່າງ. ສູ້ໆ ອີ່ເນາະ ເຮັດງານຢູ່ບ້ານເຮົາກໍເຮັດມາຫຼາຍປີແລ້ວ ຖ້າຫຼາຍມື້ຫຼາຍເວັນແລ້ວ ຍັງຊິໄປຂໍສູ້ງານຢູ່ຕ່າງປະເທດເບິ່ງກ່ອນເນາະ ເປັນແນວໃດ ເຮັດຊື້ຕິດຢ່າງດີ. ສຳລີ ຂັນຫູ ເອົາໄປນຳ ໄປໃສ່ຄຸກເລີຍ ເຮົາກໍໄປຊື້ ເຮົາກໍຊື້ບໍ່ເປັນເນາະ ກໍໄດ້ ເປື້ອນໝົດແລ້ວ. ຂໍກຳລັງໃຈເດີພີ່ນ້ອງເອີຍ. ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ກ່ອນເນາະ ກໍພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີ.